ສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນພາບບັນຍາກາດຍາມເຊົ້າໆເດີ ທາງພໍ່ບ້ານພາເລາະເນາະ ໄດ້ຢືນຢູ່ຈຸດບ້ານນາສະອາດ ບ້ານນາສະອາດເນາະ. ອອກມາຈາກທ່າແຂກມາກໍພໍດີ 20 ໂລເນາະ 20 ຫຼັກ. ຈຸດປະສົງແລ້ວກໍວ່າຊິໄປເບິ່ງຊຸມຊົນເພິ່ນດູດນ້ຳເນາະ ດູດນ້ຳເອົາປາ ດູດນ້ຳເອົາປາ ກໍເລີຍແວະ ອັນນີ້ລະຕະຫຼາດຕະລີ ຕະຫຼາດນາສະອາດ ວ່າຊິຊື້ຜັກຊື້ຫຍ້າເນາະ ໄປນັ້ນລະ ໃຫ້ຊຸມຊົນເພິ່ນດູດປູດູດປາ. ເອົາ ມາເບິ່ງນຳກັນເນາະ. ເອົາ ສະບາຍດີແມ່. ຂາຍອັນ ຜັກເຈົ້າກໍຂາຍເນາະ ຢາເຈົ້າກໍຂາຍ ເຜືອກມັນເຈົ້າກໍຂາຍ. ສະບາຍດີ ສະບາຍດີ ຢູ່ດີມີແຮງຢູ່ບໍ່? ເປັນຈັ່ງໃດ ແຕ່ລະມື້ແຕ່ລະວັນກໍໄດ້ຂາຍດີຢູ່ຫວາ? ເດີໆ ເຮົາຊິມາເບິ່ງຜັກກັບເຈົ້າເດີນີ້ເດີ. ອັນນີ້ລະເຈົ້າຂາຍແນວໃດ? ອັນນີ້ຂາຍເປັນມັດບໍ່? ນີ້ເດ້ ນີ້ຂາຍເປັນມັດບໍ່? ເດີ ເຮົາຊິເລືອກເອົາເດີ. ໜຶ່ງມັດ ໜຶ່ງມັດ ແລ້ວກະເອົາໜຶ່ງມັດ ເອົາສອງມັດ ແລ້ວກະສອງມັດແລ້ວລະ ເຮົາຊິເອົາຜັກອັນນີ້ນຳເຈົ້າແດ່ເດີ ນີ້ເດີ ນີ້ຜັກຫອມລວມເດີ ຜັກຫອມບົວ ເດີ ນີ້ຜັກຫອມບົວ ຜັກຫອມບົວສອງມັດເດີ ນີ້ເດີ. ສະຫຼັດມັດເທົ່າໃດຍາຍ? ເອົາຜັກອັນນີ້ປະມານ 5000 ກໍຂາຍບໍ່ແມ່? ຂາຍ. ເອົາຜັກເສີມ ອັນນັ້ນລະ ປະມານ 5000. ໄລ່ລວມມັນໜ້ອຍລະ 5000. ຮະ? 35. 5000 ອັນນີ້ແມ່ນບໍ່? ເອົາໄປຊ້ຳເລີຍ. ນີ້ ຜັກກາດ ຜັກກາດແນວເນາະ. ເອົາຜັກກາດມັດໜຶ່ງ. ລວມເງິນເປັນເທົ່າໃດກໍແມ່? 40. 40. ລວມເງິນ ອັນນີ້ລະ 25 ເນາະ 25 ແລ້ວເອົາມາຕື່ມອີກ 15 ເນາະ. ເອົາ ມັນກໍຮອດບ້ານ ຮອດຈຸດບ້ານຫ້ວຍລັງມື ບ້ານຫ້ວຍລັງມື ເມືອງເຊບັ້ງໄຟ ແຂວງຄຳມ່ວນລະເດີ. ມາຮອດພີ້ລະ ຮອດພີ້ລະ ວ່າຊິມາແວະຊື້ເຄື່ອງຊື້ຂອງເນາະ ແວະຊື້ເຄື່ອງຊື້ຂອງ ຕຽມຊິຂຶ້ນໄປເບິ່ງລູກຫຼານຈູບນ້ຳເນາະ ຈູບນ້ຳເອົາປາ. ຫ່າງຈາກນີ້ລະ ຫ່າງຈາກທາງດຳນີ້ໄປກໍຢູ່ລາວໆປະມານ 5 ຫຼັກເນາະ. ຂຶ້ນດົງພຸ້ນລະບາດນີ້ ທ່ານຜູ້ຊົມເອີຍ ພຸ້ນລະ ຂຶ້ນໄປດ້ານເໜືອພຸ້ນລະ ຂຶ້ນດົງຂຶ້ນປ່າ. ນີ້ລະຄືຮ້ານຄ້າເນາະ ຮ້ານຄ້າ ຮ້ານຂາຍແຄມທາງ ຫຼືວ່າຕະຫຼາດນ້ອຍແຄມທາງຫັ້ນລະເດ້. ໃນສາລະພັດເຄື່ອງຂອງເພິ່ນກໍມີນ້ຳດື່ມ ນ້ຳອັນນັ້ນເນາະ ນ້ຳຫວານ ຄົບໝົດ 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 ຮ້ານຂາຍເຄື່ອງຂາຍຂອງເພິ່ນ. ສະບາຍດີ ແມ່ຄ້າຕາຫວານ ແມ່ຄ້າຕາຫວານ ສະບາຍດີ ສະບາຍດີ. ຊື້ຜັກບໍ່? ບໍ່ 2 ໂລ ພໍແລ້ວ. ນີ້ລະຄືຮ້ານ ອັນນີ້ລະຮ້ານຄ້າຂອງແຄມທາງເນາະ ຂ້າງແຄມທາງເລກທີ 13 ຈາກຄຳມ່ວນຊິໄປສະຫວັນນະເຂດ ແລ້ວມາຈຸດນີ້ລະ ມັນຈຸດບ້ານຫ້ວຍລັງມືເດີ ບ້ານຫ້ວຍລັງມື ເມືອງເຊບັ້ງໄຟ ແຂວງຄຳມ່ວນ. ແລະ ຜູ້ໃດທີ່ວ່າໄດ້ໄປໄດ້ມາເນາະ ທ່ຽວທາງຜ່ານເສັ້ນນີ້ແລ້ວກະ ເອົາມາແວະຊື້ແວະອັນນັ້ນນະເພິ່ນໄດ້ ອຸດໜູນເພິ່ນໄດ້. ແມ່ຄ້ານີ້ ແມ່ຄ້າຕາຫວານ ແມ່ຄ້າໃຈດີແທ້ໃດ໋ ແມ່ຄ້າຕາຫວານ ຊື່ເພິ່ນລະ ແມ່ນຫຍັງອັນນັ້ນ ອໍລະຊອນເນາະ ອໍລະຊອນ. ເພິ່ນໃຈດີດີ ຄັນຊື້ຫຼາຍເພິ່ນກໍຫຼຸດລາຄາເປັນກັນເອງເດີ. ມາແວະຊື້ແວະຫາໃຫ້ເພິ່ນເດີ ຢູ່ກະໂຕແປະ ທາງເລກທີ 13 ນີ້ລະ ຂັບລົດຂັບອັນນັ້ນເນາະ ໄປຕາມເສັ້ນທາງເມື່ອຍ ແລ້ວກໍລົງມາແວະກິນນ້ຳກິນໃນ ມີໝົດ ເຄື່ອງດື່ມກຳລັງ ຄົນສູງອາຍຸກໍມີ ມັກລຸ້ນໃດເລືອກເອົາ. ນັ້ນລະ ມີສາລະພັດ ຢູ່ກະໂຕແປະທາງ ອັນນີ້ ລົດແລ່ນຢູ່ເດີ ເລກທີ 13 ໃຕ້ ຈາກຄຳມ່ວນໄປຫາສະຫວັນນະເຂດ ລະຊິຢູ່ລາວໆ 28 ຫຼັກເນາະ ອາດຈະຮອດຫ້ວຍຫຼັງມື. ອັນນີ້ລະຮ້ານເພິ່ນຄືແນວນີ້ລະເດີ ແມ່ຄ້າເພິ່ນນະ ຮ້ານແມ່ຄ້າຕາຫວານເພິ່ນ ນັ້ນລະ ສາລະພັດນະ ສາລະພັດສາລະເພີ. ທາງພໍ່ບ້ານພໍ່ເລາະນີ້ກໍຊິຫາເລືອກຊື້ເລືອກຫາເລືອກດື່ມເນາະ ຊິດື່ມຫຍັງເນາະເພິ່ນນີ້ເນາະ. ດື່ມຫຍັງ ດື່ມຫຍັງເດ້ ມີບໍ່? ມີເຄື່ອງດື່ມກຳລັງນີ້ເນາະ. ເດ້ໆ ເຄື່ອງດື່ມກຳລັງ ມັນເປັນຂອງຜູ້ເຖົ້າເນາະ ຂອງຜູ້ເຖົ້າ. ເດີ ອັນນີ້ລະ ມາແວະຊື້ນ້ຳຊື້ໃນນຳເພິ່ນ. ນີ້ລະເພິ່ນ ແມ່ຄ້າເພິ່ນກຳລັງຊື້ເຄື່ອງຊື້ຂອງຢູ່ ຊື້ຜັກ ຊື້ຜັກເພິ່ນກໍໄດ້ ຊື້ຜັກຊື້ໝີ່ ຫຼາຍເຄື່ອງໃນຮ້ານເພິ່ນນີ້ເນາະ. ອ້າວ ສະບາຍດີ. ໂດຍ ສະບາຍດີ ສະບາຍດີ. ເພິ່ນໄລໄປທາງໃດເນາະນີ້ເນາະ. ແມ່ນລະ. ເອີຍ ເອົາ.